ະບາຍດີ ຂ້ອຍທັອບຄົນປູກຜັກ. ມື້ນີ້ມາເຈີກັບທັອບຄົນປູກຜັກອີກແລ້ວນະທຸກຄົນ. ມື້ນີ້ທັອບຈະພາທຸກຄົນມາເຮັດບໍ່ລ້ຽງອຶ່ງ ແລ້ວກະບໍ່ລ້ຽງໜອນແມງວັນ BSF ເນາະ, ເຊິ່ງວ່າເຮົາຈະລ້ຽງຢູ່ໃນບ່ອນດຽວກັນເລີຍ. ນີ້ກໍຄືເຮົາເອົາບໍ່ອຶ່ງເຮົາເນາະ ແລ້ວເຮົາຈະມາລ້ອມ ຈອດໂຄງເຫຼັກນີ້ລ້ອມເນາະ, ລ້ອມເອົາຕາໜ່າງລ້ອມເນາະ ໃຫ້ມັນໝົດ ແລ້ວກະຜ້າຢາງມາຄຸມນ້ຳ ແລ້ວຊິປູກຕົ້ນໄມ້ໃສ່ເພື່ອໃຫ້ເປັນບ່ອນລ້ຽງແມງວັນ. ໄປເບິ່ງກັນເລີຍ. ນີ້ເລີຍເນາະ ເລີ່ມເປັນຮູບເປັນຮ່າງແລ້ວ. ມື້ອື່ນເຮົາຈະຊິມຸງມຸງໃສ່ມື້ອື່ນ. ນີ້ເນາະ ຫຼັງຈາກເຮົາຈອດໂຄງຫຼັງຄາແລ້ວ ແລ້ວເຮົາຈະມາໃສ່ລາງລັອກຕົວນີ້ເນາະ. ທັອບຫາກະສັ່ງມາ ເຮົາຈະໃສ່ມຸງຕົວນັ້ນຫັ້ນເນາະ. ແລ້ວກະທາງກາງໜອງນີ້ແມ່ນເຮົາຈະເອົາຜ້າຢາງປູເນາະ ເຮັດເປັນໜອງບ່ອນເພາະພັນອຶ່ງ. ເຮົາຈະລ້ຽງທັງໜອນແມງວັນ BSF ກັບອຶ່ງຢູ່ໃນຕົວມັນເລີຍເນາະ. ນີ້ທີມງານກຳລັງຂີ່ລາງລັອກເນາະ. ນີ້ເລີຍເນາະ ເຮົາຈະມຸງຜ້າມຸງແບບນີ້ໝົດເລີຍເນາະ. ໄປຕິດຕາມເບິ່ງກັນວ່າຊິເປັນແນວໃດ. ນີ້ເລີຍເນາະ ໂຮງບິນເຮົາ ທາງໃນໂຮງບິນເຮົາເນາະ. ອັນນີ້ເຮົາຈະເຮັດບ່ອນຟັກໄຂ່ ແລ້ວກໍບ່ອນເພາະດັກແດ້ເຮົາເນາະ. ແລ້ວທາງພື້ນນີ້ຈະມີໂຕອຶ່ງເນາະ ທີ່ເຮົາປ່ອຍເຂົ້າໄປ. ອັນນີ້ປວກໄວ້ໃຫ້ອຶ່ງ ອຶ່ງມັນຈະຢູ່ແຖວໆນີ້ແຫຼະ. ນີ້ ອຶ່ງເນາະ ອຶ່ງເຮົາ.